ສະບາຍດີ, ຂ້າພະເຈົ້າ ຍອດອຳນາດ ຫຼວງບຸດສີ. ກ່ອນອື່ນກໍຂໍຂອບໃຈຜູ້ທີ່ຕິດຕາມ, ກົດໄລ ແລະ ກົດແຊວິດີໂອແຮງບັນດານໃຈ ແລະ ປາຕິຫານຢູ່ໃສ. ກໍຫວັງວ່າວິດີໂອນີ້ຈະຖືກໃຈຜູ້ຟັງຫຼາຍໆຄົນ. ຄົນເຮົາມັກຈະເວົ້າວ່າບໍ່ມີເວລາ, ແຕ່ທຸກຄົນມີເວລາ 24 ຊົ່ວໂມງເທົ່າກັນ. ອາດຈະໃຊ້ເວລາທີ່ມີບໍ່ຄືກັນ ແລະ ບາງຄົນກໍຄິດວ່າເວລາບໍ່ສຳຄັນ, ຈະເຮັດຫຍັງມື້ໃດກໍໄດ້, ມື້ໃດກໍໄດ້ອາດມາບໍ່ຮອດ, ເພາະເວລາຂອງເຮົາອາດຈະໝົດກ່ອນ. ສະນັ້ນ, ຢ່າລໍຖ້າເວລາ, ອອກໄປໃຊ້ເວລາທີ່ມີໃຫ້ຄຸ້ມຄ່າ, ເພາະເວລາຄືສິ່ງສຳຄັນ, ໝົດເວລາຄືໝົດຊີວິດ. ຄຳວ່າບໍ່ຢາກເຮັດ ຫຼື ຂ້ອຍເຮັດບໍ່ໄດ້ ເປັນຄຳຕອບທີ່ງ່າຍ. ຖ້າເຈົ້າຕອບວ່າຂ້ອຍເຮັດບໍ່ໄດ້, ນັ້ນໝາຍຄວາມວ່າເຈົ້າໄດ້ຢຸດການຮຽນຮູ້ຂອງຊີວິດ, ເພາະຄົນເຮົາເກີດມາເພື່ອພັດທະນາຕົນເອງທຸກເວລາ. ສະນັ້ນ, ໃຫ້ມື້ນີ້ເປັນມື້ທີ່ເຈົ້າບອກຕົວເອງວ່າ ຂ້ອຍເຮັດໄດ້ I can do it ແລ້ວລຶບຕົວອັກສອນບໍ່ອອກຈາກຄວາມຄິດຂອງເຈົ້າໄປ. ແນ່ນອນ, ນັ້ນເປັນສິ່ງທີ່ທ້າທາຍ, ແຕ່ນັ້ນຈະສອນໃຫ້ເຈົ້າມີຄວາມອົດທົນ, ມີຄວາມຕັ້ງໃຈ, ມີຄວາມກ້າ, ກ້າທີ່ຈະລອງ, ກ້າທີ່ຈະເຮັດ ແລະ ກ້າທີ່ຈະຫາວິທີທາງໃໝ່ໆໃຫ້ກັບຕົນເອງ. ແຕ່ທຸກຢ່າງມັນຂຶ້ນຢູ່ກັບເຈົ້າ ແລະ ຄວາມຄິດຂອງເຈົ້າເທົ່ານັ້ນ ວ່າຈະເຮັດຫຼືບໍ່ເຮັດ, ຈະປ່ຽນຫຼືບໍ່ປ່ຽນ, ເປັນພຽງສອງຕົວເລືອກ, ແລ້ວເຈົ້າຈະເລືອກອັນໃດ? ສະຫຼະຄວາມລຶ້ງເຄີຍ ແລະ ຄວາມສະບາຍ, ອອກໄປຫາປະສົບການໃຫ້ກັບຊີວິດ. ບໍ່ວ່າຈະເປັນວຽກງານຫຍັງ ຫຼື ມັກໃນສິ່ງໃດ, ຖ້າເຈົ້າເຮັດມັນດ້ວຍໃຈຈິງ ແລະ ໃຈມັກ, ມັນກໍສຳຄັນເທົ່າທຽມກັນໝົດ. ຢ່າລືມວ່າເຈົ້າມີຄວາມສາມາດ ແລະ ພອນສະຫວັນຫຼາຍຢ່າງ, ໃຊ້ມັນໃຫ້ເກີດປະໂຫຍດສູງສຸດ ເພື່ອສ້າງເສັ້ນທາງໃຫ້ໄປເຖິງຄວາມຝັນຂອງເຈົ້າ. ເຖິງແມ້ມື້ນີ້ຈະເປັນພຽງກ້າວທຳອິດ, ກໍເປັນອີກໜຶ່ງກ້າວທີ່ໃກ້ຄວາມຝັນ. ເຮັດມື້ນີ້ໃຫ້ດີທີ່ສຸດ ແລະ ເລີ່ມມື້ນີ້ດ້ວຍຄຳວ່າ ຂ້ອຍເຮັດໄດ້, ເພາະຂ້າພະເຈົ້າເຊື່ອວ່າທ່ານເຮັດໄດ້. ຂໍຂອບໃຈທີ່ຕິດຕາມ. ຂ້າພະເຈົ້າ ຍອດອຳນາດ ຫຼວງປະສີ.